ກັບແຊນແນວຂອງເຮົາຢູ່ເນາະ. ມື້ນີ້ເຮົາກໍຈະມາຮັບຄຳທ້າສະກູຊີແທັກ ເຢ້ເນາະ. ຖ້າໃຜຢາກທ້າກໍທັກມາໄດ້ທາງຄອມເມັນເລີຍ ທັກມາຫຼາຍໆເລີຍເນາະ ດຽວຈະມາເຮັດໃຫ້ ເພາະວ່າບໍ່ມີຄລິບຊິເຮັດເນາະ. ຮັບຄຳທ້າມາຈາກຜູ້ນີ້ ໃຫ້ຊີອາລາວແດ່ເດີ. ນີ້ ເຂົ້າໄປກົດຕິດຕາມລາວໄດ້ເນາະ. ກະມີສີ່ຂໍ້ນຳກັນ ດຽວມາເບິ່ງຂໍ້ທີໜຶ່ງກັນເລີຍ. ພິເສດຫຼາຍ ດຽວນີ້ເຮົາຈະເລືອກແຕ່ຂອງອ້າຍບູມຕອບເນາະ ຈະເລືອກແຕ່ຂອງອ້າຍບູມຕອບ. ໂອ້ຍ ດີເນາະ ຊື່ທ້າມີວ່າ ຟູດສະກູຊີ ດຽວມາເບິ່ງຂໍ້ທີໜຶ່ງກັນເລີຍ. ສະກູຊີທີ່ເປັນໝາກໄມ້ສາມອັນເນາະ ກໍຈະເຮົາເລືອກມາເປັນໂຕນີ້ ອັນທີໜຶ່ງຂອງອ້າຍບູມເນາະ. ນີ້ຈະເປັນພາຍແອັບເປິ້ນເນາະ ເປັນໝາກນັດ ຂອງອ້າຍບູມເປັນ PPAP ເນາະ ຊັ້ນນີ້ ບູມສະໂລ. ອັນທີສອງກໍຈະເປັນພີຊອ້າຍບູມເນາະ ເປັນມີດຽມ ຕຳໜິນິດໜຶ່ງ ແນ່ນອນເນາະ ພີຊອ້າຍບູມຕຳໜິງ່າຍ. ນີ້ອັນທີສາມກໍຈະເປັນອໍເຣນຈ໌ຂອງອ້າຍບູມ ໝາກກ້ຽງ ເອີຍ ນຸ່ມສະໂລນະຈ໊າ ເບົາເຊນ ເທັກເຈີກະດີ. ຄົບແລ້ວເນາະ ສາມອັນ. ຕໍ່ມາ ສະກູຊີທີ່ເປັນຂອງກິນເນາະ ເລືອກນີ້ກໍໄດ້ ປັງແຜ່ນ ອາໂອຍາມາໂຕກຽວຂອງອ້າຍບູມ ເປັນລົດເມລອນລຸ້ນເກົ່ານະຈ໊າ ແຮ່ມາກເລີຍຄ່ະ. ຄືສະພາບກໍແບບໂຫດຮ້າຍເນາະ ດຽວຈະໃຫ້ເບິ່ງ ແຖມຂາຕັ້ງກ້ອງກໍຍັງເປັນແບບນີ້ເນາະ. ປະມານນັ້ນແຫຼະ ໂຫດຮ້າຍ ກໍກົດໄລກົດແຊໃຫ້ເຮົາແດ່ເດີ ເພາະວ່າມັນໂຫດຮ້າຍອີ່ຫຼີ. ໂອເຄເນາະ ມາເບິ່ງຂໍ້ຕໍ່ມາ ຫຼັງຈາກຂໍ້ທີສາມເນາະ ສະກູຊີທີ່ເປັນຂອງກິນທີ່ຕົວເອງມັກ ສະກູຊີທີ່ເປັນຂອງກິນທີ່ຕົວເອງມັກເນາະ ຂອງກິນທີ່ຕົວເອງມັກເນາະ. ວາຟເຟິລກໍໄດ້ນີ້ ວາຟເຟິລ ເຮົາມັກກິນສະກູຊີວາຟເຟິລ ເອີຍ ບໍ່ແມ່ນ ມັກວາຟເຟິລນະ ເຮີ້ຍ ສະກູຊີ ເຮົາມັກສະກູຊີວາຟເຟິລ ກິນບໍ່ໄດ້ ເຮົາມັກເປັນແບບປະມານນີ້ນະ. ໂອ້ຍ ເປັນຂອງອ້າຍບູມຈ້າ. ຂໍ້ຕໍ່ມາກະສະກູຊີໝາກໄມ້ທີ່ຫອມທີ່ສຸດ ຫອມທີ່ສຸດແນ່ນອນ ກໍຕ້ອງເປັນພີຊອ້າຍບູມແນ່ນອນລະເນາະ. ນີ້ ຫອມມາກເລີຍຈ້າ. ໂອເຄ ແທັກນີ້ກະຈົບລົງພຽງເທົ່ານີ້ເນາະ. ໃຜມັກກໍຢ່າລືມກົດໄລກົດແຊວິດີໂອນີ້ເນາະ. ກະທ້າມາເດີ ທ້າມາຫຼາຍໆ ທ້າມາຫຼາຍໆ ທ້າມາຫຼາຍໆໂລດ ຈະເຮັດໃຫ້ ວ່າງໆຢູ່. ບາຍບາຍ. ຖ້າໃຜຢາກໃຫ້ເຮັດແຕ່ຂອງອ້າຍບູມກະຂຽນແຮັຊແທັກວ່າອ້າຍບູມ. ຖ້າໃຜຢາກເຮັດແຕ່ແບບຄາເຟດີເອັນກະແຮັຊແທັກຄາເຟດີເອັນ ຊິບູຫຍັງກະວ່າກັນໄດ້ ຫຼືວ່າບໍ່ຕ້ອງເຮັດລວມກັນເລີຍກໍໄດ້ເນາະ ມັນຈະງ່າຍກວ່າ. ແຕ່ວ່າຢາກລອງເຮັດແຕ່ຂອງອ້າຍບູມເບິ່ງນະ. ຄລິບນີ້ພິເສດ. ໂອເຄ ໄປລະ ບາຍບາຍ.